ສະບາຍດີທຸກຄົນ, ພົບເຈີກັບສາວລາວຊ່ວງເຊົ້າໆຂອງວັນທີ ມື້ນີ້ວັນທີເທົ່າໃດ? ຂອງວັນທີ 9 ເນາະທຸກຄົນ, ວັນທີ 9 ມິຖຸນາຍົນ 2569. ມາຫາໜໍ່ໄມ້ທຸກຄົນ, ມາເຂົ້າປ່າຫາໜໍ່ໄມ້. ເມື່ອວານນີ້ກິນເຂົ້າປ່າແລ້ວ, ມື້ນີ້ມາຫາຂອງປ່າ ຂອງປ່າ ປ່າຂອງເຮົາຄືໜໍ່ໄມ້. ມາຈອບເບິ່ງກ່ອນນະວ່າມີບໍ່ເນາະ. ແຫ້ງຕິ? ເອົາ ຄືຊິມີໃຫ້ເຮົາຫາ. ເບິ່ງລະ. ເອົາ ຂ້ອຍມາຖືກທາງບໍ່ວະ? ມີບໍ່? ມາກັນສອງຄົນກັບບ່າວກຸ້ງ. ງານບໍ່ມີແລ່ນຫຼາຍ ຫາໜໍ່ໄມ້ໜໍ່ໝີ່ກິນ. ເອົ້າ ເຂົ້າຜິດທາງວະ. ໄດ້ບໍ່? ໃສ່ໜໍ່ໄມ້ບໍ່ນັ້ນ? ໂອ້ຍ ໜໍ່ໄມ້ ຕາສົງສານແທ້ວະ. ເບິ່ງ ເອົາ ດຽວຂໍຕົວຫາໜໍ່ໄມ້ກ່ອນ, ເປັນຈັ່ງໃດດຽວຄ່ອຍອັບເດດໃຫ້ເບິ່ງອີກລອບໜຶ່ງວ່າຊິມີໃຫ້ເຮົາໄດ້ຈັກໜໍ່. ໂອ້ ເວນກຳອີ່ຫຍັງ ວາສະໜາເຈົ້າໂຕນີ້. ບໍ່ຢາກຊ້ຳໜໍ່ໄມ້. ຫາໄປຫາມາກໍມີ ນີ້ເດ້ໜໍ່ ນີ້ເຂົາຈັ່ງເອີ້ນວ່າໜໍ່. ຮະ ເປັນຈັ່ງໃດ? ໂອ້ ໄປເຜົາ ໄປເຜົານະ ຄຽນໄວ້ສຸບ. ປາດ ຍາວຄັກ ຍຸງກໍຫຼາຍ ໜໍ່ໄມ້ກໍບໍ່ມີ. ໝູນໄປ ມີບໍ່? ໜໍ່ຍາວບໍ່? ໜໍ່ຍາວຫຼືໜໍ່ສັ້ນ? ໂອ້ ໂອ້ ໝານຢູ່ຕົວນີ້. ເອົາໄປເຜົາແລ້ວ ໄດ້ສອງໜໍ່ແລ້ວ. ວ້າຍ ສວຍງາມມາກ. ເຮີ້ຍ ມີບໍ່? ໂອ້ຍ ໂອ້ ສຸດຊິໄດ້ກິນໜໍ່ໄມ້. ໄປ ບໍ່ຕ້ອງເມື່ອຍຫາດອກ ໃຫ້ບ່າວກຸ້ງຫາຄົນດຽວ. ສຸດຊິໄດ້ກິນເດີ. ຊົ່ວລາວຊິພາມາ ປີໜຶ່ງນ້ອຍນັກນ້ອຍໜາຊິມີເທື່ອໜຶ່ງ. ມືເຄຍ ໄປ ຍຸງກໍຫຼາຍຫຼາຍ. ໂອ້ ໂອ້ ໃຫ້ເບິ່ງກ່ອນ. ຕາຍ ຕາຍ ເອົານາງດິນ ນາງດິນ. ມີອັນດຽວຕິ ໜໍ່ດຽວ. ງາມຢູ່ເດ້ລະ ຄົນມາຫາດູເນາະ ເຫັນແຕ່ ແມ່ນບໍ່? ໂອ້ ແມ່ນອີກ. ເອົາ ຄືບໍ່ເອົາ? ເອົາຫຍັງ? ເອົາໜໍ່ເດ້ນັ້ນນະ. ເອົາກະມ່ວງອ້າຍຈອກນີ້ເດ້. ກໍຈອກເອົາເລີຍດິ. ເອົາຊະແມ່ອີກອັນໜຶ່ງນັ້ນ. ເອີ ນ້ອຍ ນ້ອຍກໍເອົາໂລດ. ນ້ອຍບໍ່? ເອົາ ບໍ່ເອົາກໍບໍ່ເອົາ. ເບິ່ງເນາະ. ໂອເຄ. ເອີ ໄປ ໄປຊັ້ນ. ໂອ້ໂຫ ປາດ ນີ້ຄັກ. ເຫັນອີກ ເຫັນອີກ ນີ້ ເຫັນປາຍບໍ່? ປາຍເນາະ. ບໍ່ໃຫຍ່ດອກອັນນີ້ ດຽວກົ້ນເອົາກ່ອນ. ນັ້ນນະ ໂອ້ຍ ງາມຢູ່ ແຕ່ວ່າບໍ່ຄ່ອຍໃຫຍ່ປານໃດ. ອີກໜໍ່ໜຶ່ງ ໄດ້ອີກໜໍ່ໜຶ່ງພຸ້ນນະ. ໂອ້ ກໍໃຫຍ່ຢູ່ເດີ. ປາດ ກ້ອນນີ້ຄືໃຫຍ່ແທ້. ມີອີກບໍ່? ເບິດແລ້ວລະສົງໄສ. ໄປຫາໝ່ອງໃໝ່ ໄປຫາບ່າວກຸ້ງກ່ອນ. ປາດ ໜໍ່ນາງດິນຂອງແທ້. ດຽວສັບກ່ອນ. ພີ່ນ້ອງເບິ່ງ ສາມໜໍ່ລຽງກັນ ສີ່ໜໍ່ ພຸ້ນໜໍ່ໜຶ່ງ ພຸ້ນ ເອົາ ສີ່ໜໍ່ ດຽວສາວລາວຂໍຕົວເອົາກ່ອນ ດຽວຄ່ອຍອັບເດດໃຫ້ເບິ່ງອີກວ່າຊິໄດ້ຈັກໜໍ່ຢູ່ ກໍນີ້ດຽວສາວລາວຊິຫາໃຫ້ທົ່ວກ່ອນເນາະ. ປາດ ສອງ ສີ່ ຫົກ ແປດ ແປດໜໍ່ ມີແຕ່ໜໍ່ງາມໆ ໜໍ່ນາງດິນລ້ວນໆ. ໜໍ່ໄມ້ ໂອ້ຍ ຄືອອກແນວນີ້ ສັບຈັ່ງໃດ ຫັກເອົາໂລດເປັນຫຍັງ ເອົາ ມາສັບເອົາຊັ້ນ ນັ້ນ ມັນກໍຈະອອກທົ່ວທີບທົ່ວແດນ ຢ່າອອກທົ່ວທີບ ປາດ ງາມຢູ່ເດ້ລະ ຜົນງານເບົາກຸ້ງ ປາດ ໜໍ່ເລີຍ ອີ່ຫຍັງນີ້ ໄຜ່ ງໍແງຢາກເມືອແລ້ວທຸກຄົນ ດຽວຊິພາກັນເມືອ ຮອດພຸ້ນ ດຽວຊິ ຈັ່ງຊິເທໃຫ້ເບິ່ງຜົນງານເນາະ ຂໍຕົວເມືອກ່ອນ ໂອ້ຍ ອົບເອົາແຮງ ຍຸງກໍຫຼາຍ. ທຸກຄົນ ຕອນນີ້ກະເວລາ 10 ໂມງ 24 ນາທີ ໄປເມືອ ທັງງັດທັງແງະ ສະພາບ ນັ້ນເຈົ້າຂອງເພິ່ນ ເຈົ້າຂອງທີ່ເພິ່ນ ຄ້ຳແອວເພິ່ນ ນີ້ຕົ້ມພໍດີລະ ຕົ້ມສຸກ ອອກແລ້ວ ບໍ່ທັນໄດ້ເກີດປານໃດແມ່ນະ ໄດ້ຕົ້ມໄດ້ສຸບຢູ່. ເມື່ອຍ ຍ່າກໍມາກຣີດຢາງ ກຣີດຢາງຍາມມື້ເວັນເດ້ ມື້ຄືນບໍ່ໄດ້ກຣີດ. ພຸ້ນ ສາວເບິ່ງກ່ອນດູວ່າໄດ້ເທົ່າໃດ ຜົນງານ ປ້າ ເອົາຮອດນ້ຳໄປເນາະ ເອົາລະເນາະ ຕອນຊ່ຳນີ້ ພຸ້ນນະ ແຍກອອກ ປາດ ອັນນີ້ຂ້ອຍໄດ້ເຫັນບໍ່ ງາມຄັກ ງາມຄືຄົນຫາເລີຍ. ທຸກຄົນ ຕອນນີ້ກະປອກໜໍ່ໄມ້ແລ້ວລຽບຮ້ອຍ ອັນນີ້ໜໍ່ຕົ້ມ ອັນນີ້ໜໍ່ເຜົາ ປາດ ພະເອກຂອງເຮົານີ້ ສອງດວງ ພະເອກຂອງມື້ນີ້ເລີຍເນາະ ມີແຕ່ໜໍ່ນາງດິນ ສາວລາວໄດ້ ບໍ່ກຸ້ງໄດ້ແຕ່ໜໍ່ແກ່ໆ. ທຸກຄົນ ຕອນນີ້ກະເວລາ 10 ໂມງ 51 ແລ້ວເນາະ ຈະ 11 ໂມງແລ້ວເນາະ ດຽວຊິຂໍຕົວເມືອຫາຕົ້ມໜໍ່ໄມ້ ເຜົາໜໍ່ໄມ້ກ່ອນເນາະ ຊ່ວງບ່າຍໆຈັ່ງຊິພາກັນອອກມາ ຊ່ວງທ່ຽງ ຊ່ວງບ່າຍຈັ່ງຊິພາກັນອອກມານາເນາະ. ທຸກຄົນ ດຽວຄລິບນີ້ສາວລາວຂໍຕົວລາທຸກໆຄົນໄປກ່ອນເດີ ເອົາໄວ້ພົບເຈີກັນໃນຄລິບໜ້າ ສະບາຍດີ.